ປະທານສູນກາງແນວລາວສ້າງຊາດ ເນັ້ນໃຫ້ພະນັກງານຫຼັກແຫຼ່ງພ້ອມກັນເສີມສ້າງໃຫ້ໄດ້ຄຸນນະທຳໃນການເຄື່ອນໄຫວທຸກສາສະໜາ ເພື່ອໃຫ້ສາສະນິກະຊົນ, ປະຊາຊົນໄດ້ມີສັດທາ ແລະ ເປັນທີ່ເພິ່ງທາງດ້ານຈິດໃຈໃຫ້ດີຕາມຫຼັກທຳຄຳສອນ. ໃນໂອກາດເຂົ້າຮ່ວມປະທານກອງປະຊຸມ ແລະ ກ່າວປິດກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11 ເຊິ່ງເປັນທ້າຍສະໄໝນັ້ນ, ປະລິນຍາເອກ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ໄດ້ມີຄວາມເປັນຫ່ວງເປັນໃຍຕໍ່ວຽກງານແນວໂຮມ, ໂດຍທ່ານໄດ້ເນັ້ນໜັກບາງຈິດໃຈຕໍ່ບັນດາທ່ານກຳມະການສູນກາງແນວລາວສ້າງຊາດ ແລະ ແຂກຖືກເຊີນໃນການນຳເອົາຜົນສຳເລັດກອງປະຊຸມຄັ້ງນີ້ ໄປໝູນໃຊ້ຈັດຕັ້ງປະຕິບັດໜ້າທີ່ແນວໂຮມຂອງແຕ່ລະທ່ານ ແລະ ແຕ່ລະອົງການ, ໂດຍສະເພາະແນວລາວສ້າງຊາດທຸກຂັ້ນ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມມະຕິຕ່າງໆຂອງສູນກາງພັກ, ເປັນຕົ້ນແມ່ນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ແລະ 12 ທີ່ຈະມາເຖິງໃນສະໄໝທີ 11, ຄາດໝາຍ ແລະ ມາດຕະການແນວໃດນັ້ນ, ສະເໜີໃຫ້ກຳມະການສູນກາງແນວລາວສ້າງຊາດທຸກທ່ານ, ການຈັດຕັ້ງທຸກຂັ້ນນຳໄປຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່ຂອງຕົນໃຫ້ບັນລຸຜົນເປັນຢ່າງດີ. ສືບຕໍ່ເອົາມະຕິກອງປະຊຸມຄັ້ງນີ້ ແລະ ມະຕິອື່ນໆຂອງສູນກາງແນວລາວສ້າງຊາດ ນຳໄປປະຕິບັດໃຫ້ເກີດດອກອອກຜົນ, ສ້າງເປັນແຜນວຽກ, ແຜນງານຂອງຄະນະກຳມະການສູນກາງແນວລາວສ້າງຊາດແຕ່ລະຂັ້ນ. ພິເສດແມ່ນພ້ອມກັນກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພວກເຮົາ ໃຫ້ໄດ້ດຳເນີນຕາມແຜນການທີ່ກຳນົດໄວ້. ສືບຕໍ່ປັບປຸງແບບແຜນວິທີເຮັດວຽກຂອງຄະນະກຳມະການສູນກາງແນວລາວສ້າງຊາດທຸກຂັ້ນ. ກຳມະການສູນກາງແນວລາວສ້າງຊາດທຸກທ່ານຕ້ອງເປັນເຈົ້າການຜັນຂະຫຍາຍສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ ບົນຈິດໃຈເອົາໃຈໃສ່ປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ເປັນຕົ້ນເກົ້າຂໍ້ແຂ່ງຂັນຂອງອົງການແນວລາວສ້າງຊາດຕາມຂໍ້ຕົກລົງເລກທີ 388/ຄບຈ, ອອກແຮງປຸກລະດົມຂົນຂວາຍປະຊາຊົນ, ພະຍາຍາມລົງຫາປະຊາຊົນ, ເອົາໃຈໃສ່ປະຊາຊົນ ແລະ ນຳເອົາຜົນປະໂຫຍດມາໃຫ້ປະຊາຊົນບ່ອນຕົນເອງຢູ່, ເພີ່ມທະວີຄວາມຮັບຜິດຊອບ ແລະ ເປັນແບບຢ່າງຂອງກຳມະການແນວລາວສ້າງຊາດທຸກຂັ້ນທຸກທ່ານໃຫ້ສູງກວ່າເວລາໃດໝົດ. ເພື່ອເຮັດແນວໃດໃຫ້ພື້ນທີ່ຕົນຮັບຜິດຊອບ ຕ້ອງເສີມສ້າງຄວາມສາມັກຄີປອງດອງ, ຄວາມເປັນປຶກແຜ່ນໃນໝູ່ປະຊາຊົນ, ເສີມສ້າງຄຸນງາມຄວາມດີໃຫ້ປາກົດເດັ່ນ, ເສີມສ້າງຄຸນວຸດທິ ເຮັດໃຫ້ເກີດມີຫົວຄິດປະດິດສ້າງ, ລວມທັງພຶດຕິກຳ ແລະ ການບູລະນະນະໂຍບາຍໃນຂົງເຂດແນວໂຮມໃຫ້ຈະແຈ້ງ, ເຮັດໃຫ້ກົມກອງທ້ອງຖິ່ນຂອງຕົນມີໃບໜ້າໃໝ່. ຈົ່ງພ້ອມກັນເສີມສ້າງໃຫ້ໄດ້ຄຸນນະທຳ, ອະລິຍະທຳ, ຄວາມທ່ຽງທຳໃນການເຄື່ອນໄຫວ, ໂດຍສະເພາະທຸກສາສະໜາ ເພື່ອໃຫ້ສາສະນິກະຊົນ, ປະຊາຊົນໄດ້ມີສັດທາ ແລະ ທີ່ເພິ່ງທາງດ້ານຈິດໃຈໃຫ້ດີຕາມຫຼັກທຳຄຳສອນ.